ພໍດີຢາກມີຄົນຢາກເບິ່ງອັນນັ້ນເນາະ ຖາມຢາກເບິ່ງການທຳງານຂອງປ້ຳນີ້ເນາະ ປ້ຳດີຊີ. ໂຕນີ້ເຮົາເອົາມາທົດລອງໃຫ້ເບິ່ງແມ່ນໂຕ 36 ໂວນເນາະ ໃຊ້ກັບແຜ່ນ 300 ວັດ ເປັນໂຕສະເປັກທີ່ວ່າຕ່ຳສຸດ. ເຮົາໃຊ້ທົດລອງນີ້ ທໍ່ກໍຊິສູງຢູ່ປະມານ 5-6 ແມັດເນາະ ເພາະວ່າເອົາຂຶ້ນໄປຫຼາຍໆກໍບໍ່ໄດ້ ມັນອ່ອນ. ເອົາມັນເນາະ ປ້ຳໂຕນີ້ກໍບໍ່ໄດ້ຖືວ່ານ້ອຍເນາະ ໜັກເຕີບ 10 ປາຍໂລ ເກືອບ 20 ໂລເນາະ. ມາເບິ່ງສາຍໄຟ ສາຍໄຟກໍໃຫຍ່ມາດຕະຖານດີເນາະ. ແລ້ວກໍມາເບິ່ງເວລາເຮົາຕໍ່ ກໍຈະເປັນຕໍ່ເຂົ້າກັບແຜ່ນ 300 ວັດໂຕນີ້ເນາະ. ໂຕນີ້ ໂຕແຜ່ນທຳອິດນີ້ແມ່ນ 300 ວັດ ໂຕນີ້ແມ່ນ 200 ວັດ ໂຕນີ້ແມ່ນ 100 ວັດເນາະ. ແຕ່ໂຕເຮົາທົດລອງນີ້ ເຮົາຈະຕໍ່ກັບແຜ່ນນີ້ແຜ່ນດຽວ ກໍຄືແຜ່ນ 300 ວັດເນາະ. ເຮົາມາເບິ່ງ ຈາກສາຍໄຟດຶງລົງມາເນາະ ຈະເຂົ້າເບຣກເກີໂຕນີ້ ເຂົ້າເບຣກເກີໂຕນີ້ ເຮົາກໍໃຊ້ ເຮົາກໍເປີດມັນເນາະ. ເບຣກເກີໂຕນີ້ສາມາດໃຊ້ເບຣກເກີສຳລັບໄຟເອຊີກໍໄດ້ເນາະ ເພາະວ່າມັນເປັນໄຟ 30-40 ໂວນນີ້ຖືວ່າບໍ່ມີບັນຫາ. ແຕ່ວ່າຖ້າກະແສໄຟສູງກວ່ານີ້ ເຮົາກໍຕ້ອງແນະນຳໃຫ້ໃຊ້ໄຟຂອງດີຊີສະເພາະເນາະ. ນີ້ລອງເປີດເບິ່ງ ເບິ່ງການທຳງານ. ປ້ຳໜ້າຈະທຳງານແລ້ວເນາະ. ເບິ່ງ ໃນຂະໜາດນ້ຳຕົກລົງມາ ພໍມັນຢູ່ສູງ ມັນຈະເບິ່ງຄືນ້ຳມັນອອກໜ້ອຍ ແທ້ໆມັນກໍເຕັມທໍ່ຢູ່. ເພາະປ້ຳປະເພດນີ້ ນ້ຳມັນຈະບໍ່ທັງລັກສະນະແບບອອກແຮງໆ ແຕ່ວ່າມັນຈະເປັນນ້ຳປ້ຳທີ່ອອກແບບໃຫ້ຍົກນ້ຳໄດ້ສູງ ຄືດູດໄດ້ເລິກ. ເຮົາເບິ່ງຢູ່ໄກໆ ເບິ່ງຄືມັນບໍ່ນັ້ນເນາະ ແຕ່ວ່າມັນຈະບໍ່ພຸ່ງໄກ ແຕ່ວ່າມັນອອກ ນ້ຳມັນຈະເຕັມທໍ່ ແຮງດັນ. ແຕ່ວ່າເຮົາມືອັດ ເຮົາມືໄປອັດເບິ່ງ ເຮົາຈະຮູ້ມັນແຮງບໍ່ແຮງເນາະ. ເຮົາອັດບໍ່ຢູ່ ນ້ຳທໍ່ ປ້ຳປະເພດນີ້ ມັນຈະແຮງ ຈົນວ່າເຮົາອັດນ້ຳບໍ່ຢູ່ພຸ້ນແຫຼະ ມືເຮົາ. ກໍຖືວ່າຈົບກ່ອນເນາະ ປ້ຳໂຕນີ້. ມື້ໜ້າຍັງຈະເອົາໂຕໃຫຍ່ມາທົດລອງໃຫ້ເບິ່ງ.